ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານເຂົ້າສູ່ລາຍການມ່ວນຊື່ນກັບເພື່ອນນັກຮົບ ອອກອາກາດທາງສະຖານີໂທລະພາບກອງທັບ ນັບຕັ້ງແຕ່ເວລາ 16 ໂມງ 00 ເປັນຕົ້ນໄປ ຈົນຮອດເວລາ 16 ໂມງ 30 ນາທີ. ມື້ນີ້ພົບກັບທາງບຸນປອນ ພົມມະຈັກ ຮັບໜ້າທີ່ໃນການດຳເນີນລາຍການ. ທ່ານຜູ້ຊົມ, ອີກບໍ່ພໍເທົ່າໃດມື້ກໍຈະຮອດມື້ທີ່ມີຄວາມໝາຍຄວາມສຳຄັນສຳລັບກອງທັບເຮົາ, ນັ້ນກໍຄືວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 74 ປີ ຄືວັນທີ 20 ມັງກອນ 1949 ຫາ 20 ມັງກອນ 2023 ແລະ ວັນສ້າງຕັ້ງກອງສິລະປາກອນກອງທັບຄົບຮອບ 54 ປີ. ມື້ນີ້ທາງລາຍການມ່ວນຊື່ນກັບເພື່ອນນັກຮົບ ຈະນຳເອົາບົດສຳພາດຂອງສະຫາຍພັນເອກ ຄຳພາ ດວງພະຈັນ ຫົວໜ້າການທະຫານກອງສິລະປາກອນກອງທັບ ມາໃຫ້ບັນດາທ່ານໄດ້ຕິດຕາມຮັບຊົມ, ເຊິ່ງຈະເປັນແນວໃດນັ້ນ ເຊີນບັນດາທ່ານຕິດຕາມຮັບຊົມ. ເຮົາ ພັນເອກ ຄຳພາ ດວງພະຈັນ ຫົວໜ້າການທະຫານກອງສິລະປາກອນກອງທັບປະຊາຊົນລາວ. ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 74 ປີນີ້, ໂດຍອີງໃສ່ການຊີ້ນຳຈາກຄະນະພັກຂັ້ນເທິງ, ໂດຍສະເພາະກົມໃຫຍ່ການເມືອງກອງທັບ, ກົມໂຄສະນາອົບຮົມ ແລະ ສະເພາະກອງສິລະປາກອນຂອງເຮົານີ້ ເປັນກຸ່ມກອງໜຶ່ງທີ່ເຮັດວຽກງານເຄື່ອນໄຫວທາງດ້ານສິລະປະການສະແດງ ຮັບໃຊ້ສ້າງບັນຍາກາດວັນບຸນສຳຄັນຕ່າງໆຂອງພັກຂອງຊາດ ໂດຍສະເພາະຂອງກອງທັບ. ເຈົ້າ. ໃນໂອກາດ 74 ປີວັນສ້າງຕັ້ງກອງທັບນີ້, ກອງສິລະປາກອນກອງທັບຂອງເຮົານີ້ກໍໄດ້ກະກຽມລາຍການສະແດງຈຳນວນໜຶ່ງ ເພື່ອປະກອບສ່ວນສະແດງຮັບໃຊ້ສ້າງບັນຍາກາດໃນພິທີວັນສຳຄັນຕ່າງໆຂອງກອງທັບເຮົາ. ໂດຍສະເພາະແມ່ນວ່າວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 74 ປີ ໃນວັນທີ 20 ມັງກອນ ປີ 2023 ນີ້. ເຈົ້າ. ທາງກົມກອງຂອງເຮົາກໍໄດ້ກະກຽມລາຍການຈຳນວນ 10 ກວ່າລາຍການ, ແຕ່ການເຄື່ອນໄຫວສະແດງຕົວຈິງນັ້ນ ກໍແມ່ນອີງໃສ່ການຊີ້ນຳ ແລະ ວາລະກອງປະຊຸມ ແລະ ມີດຕິງບໍ ຫຼືວ່າງານຕ່າງໆທີ່ຂັ້ນເທິງກຳນົດໃຫ້. ເຈົ້າ. ສະເພາະລາຍການນີ້ ອັນເນື້ອໃນຫຼັກໆກໍແມ່ນວ່າ ພວກເຮົາກໍໄດ້ເນັ້ນໃສ່ຫວນຄືນມູນເຊື້ອຜົນງານໄຊຊະນະຂອງກອງທັບເຮົາຕະຫຼອດໄລຍະ 74 ປີ. ເຈົ້າ. ອັນສອງມາ ແລະ ແມ່ນວ່າເນັ້ນໃສ່ການໂຄສະນາແນວທາງນະໂຍບາຍຂອງພັກລັດ ແລະ ໜ້າທີ່ການເມືອງຂອງກອງທັບ. ເຈົ້າ. ສະນັ້ນແຫຼະ ຮູບການສະແດງຈະແມ່ນສະແດງປະກອບດ້ວຍມີລາຍການດົນຕີ, ຮ້ອງ, ຟ້ອນ, ຂັບລຳທ້ອງຖິ່ນຫັ້ນແຫຼະ. ເຈົ້າ. ຕາມໂຄງຮ່າງຂອງສິລະປະການສະແດງ. ອັນນີ້ນີ້ກໍອີງໃສ່ຄວາມຮຽກຮ້ອງຕ້ອງການຂອງກົມກອງທ້ອງຖິ່ນ, ໂດຍສະເພາະຫຼັກໆດຽວນີ້ ປັດຈຸບັນນີ້ ພວກເຮົາກໍກະກຽມເລັ່ງໃສ່ຮັບໃຊ້ງານມີດຕິງສະເຫຼີມສະຫຼອງວັນສ້າງຕັ້ງກອງທັບເຮົານີ້ຄົບຮອບ 74 ປີ ຢູ່ຂັ້ນກະຊວງສາກ່ອນ. ເຈົ້າ. ຫຼັງຈາກນັ້ນ ຖ້າຫາກກົມກອງທ້ອງຖິ່ນຫາກມີຄວາມຕ້ອງການໃຫ້ກົມກອງພວກເຮົາໄປເຄື່ອນໄຫວສະແດງ ແລ້ວແມ່ນພວກເຮົາກໍກຽມພ້ອມລົງຮັບໃຊ້ກົມກອງທະຫານ ແລະ ພໍ່ແມ່ປະຊາຊົນຂອບເຂດທົ່ວປະເທດນັ້ນແຫຼະ. ອັນມໍ່ໆມານີ້ກໍຖືວ່າ ພາຍຫຼັງພວກເຮົາສຳເລັດໃນການສະແດງຮັບໃຊ້ຂັ້ນກະຊວງແລ້ວ, ເຈົ້າ, ພວກເຮົາກໍຈະໄດ້ກະກຽມລາຍການຈຳນວນໜຶ່ງ ເພື່ອໄປເຄື່ອນໄຫວສະແດງຮັບໃຊ້ບັນດາກົມກອງ ແລະ ພໍ່ແມ່ປະຊາຊົນຢູ່ແຂວງໄຊສົມບູນ. ສຳລັບວັນສ້າງຕັ້ງກອງສິລະປາກອນກອງທັບນີ້ ພວກເຮົາກໍໄດ້ກະໄປຄຽງຄູ່ກັບການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວ, ເພາະວ່າເປັນກົມກອງໜຶ່ງທີ່ເປັນເຮັດວຽກງານໂຄສະນາແນວທາງນະໂຍບາຍຂອງພັກລັດ. ເຈົ້າ. ແລະ ຕະຫຼອດໄລຍະຜ່ານມານີ້ ພາຍຫຼັງມີການສ້າງຕັ້ງກອງທັບປະຊາຊົນລາວ ແລະ ກອງສິລະປາກອນກອງທັບ ກໍໄດ້ມີການເຕີບໃຫຍ່ຂະຫຍາຍຕົວໄປຄຽງຄູ່ກັບຂະບວນການປະຕິວັດປົດປ່ອຍຊາດ. ເຈົ້າ. ສະນັ້ນໃນໂອກາດນີ້ກໍ ກອງສິລະປາກອນກອງທັບ ກໍໄດ້ສ້າງຕັ້ງຂຶ້ນໃນວັນທີ 20 ມັງກອນ 1969. ເຈົ້າ. ນັບແຕ່ມື້ນັ້ນມາ ພັກລັດ ແລ້ວກໍຄືກະຊວງປ້ອງກັນປະເທດ ກໍໄດ້ເອົາໃຈໃສ່ຊີ້ນຳນຳພາທາງດ້ານການເມືອງແນວຄິດ ແລ້ວກໍປັບປຸງທາງດ້ານວິຊາສະເພາະ ເຮັດໃຫ້ກົມກອງເຮົາເຕີບໃຫຍ່ຂະຫຍາຍຕົວຢ່າງຕໍ່ເນື່ອງ ແລະກໍເປັນພາຫະນະໜຶ່ງທີ່ສຳຄັນໃນການເຮັດວຽກງານແນວຄິດໃນກອງທັບປະຊາຊົນລາວ. ໃນໂອກາດນີ້ກໍພໍດີກອງພວກເຮົານີ້ກໍໄດ້ຄົບຮອບ 54 ປີ. ເຈົ້າ. ໃນຕະຫຼອດໄລຍະຜ່ານມານີ້ ໃນສະເພາະປີນີ້ ກໍໄດ້ກະກຽມຂະບວນການດ້ານຕ່າງໆຫັ້ນແຫຼະ ໂດຍສະເພາະແມ່ນວ່າເລັ່ງໃສ່ໃນການປັບປຸງ ຄ້າຍຄູກົມກອງເຂົ້າສູ່ລະບຽບແບບແຜນຄວາມສະອາດຈົບງາມ, ປັບປຸງລະບຽບແບບແຜນໃນການປະຕິບັດໜ້າທີ່ການເມືອງຂອງແຕ່ລະພະແນກ, ແຕ່ລະກຸ່ມ, ແຕ່ລະໜ່ວຍງານ. ເຈົ້າ. ພິເສດນັ້ນ ກໍແມ່ນວ່າເລັ່ງໃສ່ການຍົກລະດັບປັບປຸງທາງດ້ານວິຊາສະເພາະ ໃຫ້ມັນເຕີບໃຫຍ່ເຂັ້ມແຂງຄຽງຄູ່ກັບສາກົນ. ເຈົ້າ. ໃນໂອກາດອັນວັນມີຄວາມໝາຍສຳຄັນນີ້ ໂດຍສະເພາະແມ່ນວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 74 ປີ, ໃນນາມຕາງໜ້າຄະນະພັກ, ຄະນະບັນຊາ ແລະ ໃນນາມສ່ວນຕົວ ຂໍສົ່ງຄວາມອວຍພອນອັນປະເສີດມາຍັງການນຳພັກລັດ, ການນຳກະຊວງປ້ອງກັນປະເທດ, ພະນັກງານນັກຮົບທຸກທົ່ວໜ້າໃນກອງທັບປະຊາຊົນລາວ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ເຮັດສຳເລັດໜ້າທີ່ຂອງຕົນຢ່າງຈົບງາມ. ພິເສດແມ່ນຂໍອວຍໄຊອວຍພອນໂດຍຜ່ານໂທລະພາບກອງທັບ ໄປຍັງບັນດາພະນັກງານອາວຸໂສ, ນັກສະແດງລຸ້ນອາວຸໂສຂອງກອງສິລະປະກອງທັບ ໃນວັນສ້າງຕັ້ງກອງສິລະປະກອງທັບຄົບຮອບ 54 ປີ. ຂໍອວຍພອນໄຊປະເສີດໄປຍັງບັນດາທ່ານຜູ້ເປັນພໍ່ເປັນແມ່, ເປັນພະນັກງານນັກສິລະປິນອາວຸໂສ, ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ ແລະ ປາດຖະໜາສິ່ງໃດຂໍໃຫ້ໄດ້ດັ່ງຫວັງ. ຂໍຂອບໃຈ. 20 ມັງກອນ ເປັນວັນມີຊື່ລືໄຊ ທຸກເຜົ່າຊົນລາວເໜືອກາງໃຕ້ ໂຮມແຮງໃຈມ່ວນຊື່ນສະຫຼອງ. 20 ມັງກອນ ເປັນວັນສົດໃສເຮືອງຮອງ ທຸກເຜົ່າຊົນຄົນລາວທັງພ້ອງ ຊົມເຊີຍຍ້ອງຄຳນັບອວຍໄຊ. ເວລາບຸລຸດໄດ້ຈາກພວກເຮົາໄປ ສ້າງວີລະກຳມອບໄວ້ ຜ່ານແປວໄຟຟ້າຝົນລົມແດດ. 20 ມັງກອນ ນັບວັນເຕີບໃຫຍ່ເຂັ້ມແຂງ ພາຍໃຕ້ຮົ່ມທຸງສີແດງ ຍິ່ງຕໍ່ສູ້ຍິ່ງໄດ້ຮັບໄຊ. 20 ມັງກອນ ວັນນີ້ຍິ່ງງາມວິໄລ 20 ມັງກອນ ຄວາມນັບວັນເຮືອງໃສ ຍືນຍົງໄປກູ້ດິນຟ້າເມືອງລາວ. ພັກຈົ່ງໝັ້ນຍືນ ນ້ຳໃຈ 20 ມັງກອນໝັ້ນຍືນ ພັກຈົ່ງໝັ້ນຍືນ ນ້ຳໃຈ 20 ມັງກອນໝັ້ນຍືນ ຈັບມືກັນພ້ອມກັນກ້າວຂຶ້ນ ປົກປັກສ້າງສາບ້ານ 20 ມັງກອນ ເປັນວັນມີຊື່ລືໄຊ ທຸກເຜົ່າຊົນລາວເໜືອກາງໃຕ້ ໂຮມແຮງໃຈມ່ວນຊື່ນສະຫຼອງ. 20 ມັງກອນ ລາວທັງພ້ອງ ຊົມເຊີຍຍ້ອງຄຳນາອວຍໄຊ ເວລາບຸລຸດໄດ້ຈາກພວກເຮົາໄປ ສ້າງວີລະກຳມອບໄວ້ ຜ່ານແປວໄຟຟ້າຝົນລົມແດດ ສາມກອນນັບວັນເຕີບໃຫຍ່ເຂັ້ມແຂງ ພາຍໃຕ້ຮົ່ມທຸງສີແດງ ຍິ່ງຕໍ່ສູ້ຍິ່ງໄດ້ຮັບໄຊ ສາມກອນວັນນີ້ຍິ່ງງາມວິໄລ ສາມກອນຄວາມນັບວັນເຮືອງໃສ ຍືນຍົງໄປຄູ່ດິນຟ້າເມືອງລາວ ພັກຈົ່ງໝັ້ນຍືນ ນ້ຳໃຈສາມກອນໝັ້ນຍືນ ພັກຈົ່ງໝັ້ນຍືນ ນ້ຳໃຈສາມກອນໝັ້ນຍືນ ຈັບມືກັນພ້ອມກັນກ້າວຂຶ້ນ ປົກປັກສ້າງສາບ້ານເມືອງ ປົກປ້ອງສ້າງສາບ້ານເມືອງ. ທີ່ທ່ານຮັບຊົມຜ່ານໄປແລ້ວນັ້ນ ກໍແມ່ນບົດສຳພາດຂອງສະຫາຍພັນເອກ ຄຳພາ ດວງພະຈັນ ຫົວໜ້າການທະຫານກອງສິລະປາກອນກອງທັບ ທີ່ທາງລາຍການນຳມາໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ທ່ານຜູ້ຊົມ ເອົາເປັນວ່າໃນໄລຍະນີ້ ທາງລາຍການຂອງເຮົາກໍຈະໃຫ້ບັນດາທ່ານໄດ້ໄປຕິດຕາມຮັບຊົມບົດສະແດງຄວາມຮູ້ສຶກຂອງສະຫາຍພັນໂທ ສຸວັນນີ ດວງປະເສີດ ຫົວໜ້າການເມືອງກອງສິລະປາກອນກອງທັບ ເນື່ອງໃນໂອກາດວັນສ້າງຕັ້ງກອງທັບ ແລະ ວັນສ້າງຕັ້ງກອງສິລະປາກອນກອງທັບ ໂດຍສະເພາະແມ່ນການກໍ່ສ້າງພະນັກງານ ກໍຄືການສ້າງສິລະປິນ, ນັກຮ້ອງ, ນັກສະແດງ, ນັກປະພັນ ເຊິ່ງຈະເປັນແນວໃດນັ້ນ ເຊີນບັນດາທ່ານຕິດຕາມຮັບຊົມໄດ້. ເຮົາ ພັນໂທ ສຸວັນນີ ດວງປະເສີດ ຫົວໜ້າການເມືອງກອງສິລະປາກອນກອງທັບ. ກ່ອນອື່ນ ຂໍສະແດງຄວາມເຄົາລົບນັບຖືເປັນຢ່າງສູງ ມາຍັງທ່ານການນຳພັກລັດ, ການນຳກະຊວງປ້ອງກັນປະເທດ, ກົມໃຫຍ່ການເມືອງກອງທັບ, ພະນັກງານປະຕິວັດອາວຸໂສ, ຄະນະພັກ, ຄະນະບັນຊາ, ພະນັກງານນັກຮົບທຸກທົ່ວໜ້າທີ່ນັບຖື. ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວ ຄົບຮອບ 74 ປີ ຊຶ່ງໝູນວຽນມາບັນຈົບຄົບຮອບອີກວາລະໜຶ່ງ ໃນວັນທີ 20 ມັງກອນ 2023 ທີ່ຈະມາເຖິງນີ້. ເຈົ້າ. ໃນໂອກາດອັນທີ່ມີຄວາມໝາຍນີ້, ຂ້າພະເຈົ້າຂໍສະແດງຄວາມຮູ້ສຶກກ່ຽວກັບມູນເຊື້ອອັນລ້ຳເລີດ ແລະ ການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວ ຕະຫຼອດໄລຍະຜ່ານມາໂດຍຫຍໍ້. ຄືດັ່ງພວກເຮົາຮູ້ນຳກັນແລ້ວວ່າ ຕົ້ນກຳເນີດຂອງກອງທັບປະຊາຊົນລາວ ແມ່ນມາຈາກກອງລາຊະວົງ, ຊຶ່ງແມ່ນປະທານໄກສອນ ພົມວິຫານ ເປັນຜູ້ບັນຊາໂດຍກົງ, ໄດ້ຕາງໜ້າໃຫ້ກອງກຳລັງປະກອບອາວຸດປະຕິວັດທົ່ວປະເທດ ປະກາດສ້າງຕັ້ງເປັນກອງທັບລາວອິດສະຫຼະຂຶ້ນ ຢູ່ເຂດທີ່ໝັ້ນຕາແສງລາວຮຸ່ງ ເມືອງຊຽງຄໍ້ ແຂວງຫົວພັນ ຂຶ້ນຢ່າງເປັນທາງການໃນວັນທີ 20 ມັງກອນ 1949 ຊຶ່ງແມ່ນເຫດການປະຫວັດສາດວັນສ້າງຕັ້ງກອງທັບປະຊາຊົນລາວໃນປັດຈຸບັນ. ກອງທັບປະຊາຊົນລາວໄດ້ກຳເນີດ ແລະ ເຕີບໃຫຍ່ພາຍໃຕ້ການຊີ້ນຳນຳພາຂອງພັກ, ໄດ້ຮັບການສຶກສາອົບຮົມຈາກພັກ, ຍິ່ງຕີກໍຍິ່ງມີໄຊຊະນະ, ຍິ່ງສູ້ຮົບກໍຍິ່ງເຕີບໃຫຍ່ເຂັ້ມແຂງ. ການປະຕິວັດກ້າວຂຶ້ນຮອດບ່ອນໃດ, ກອງທັບເຮົາກໍຂະຫຍາຍຕົວຮອດບ່ອນນັ້ນ ແລະ ເປັນກຳລັງຫຼັກແຫຼ່ງໃຫ້ແກ່ການຕໍ່ສູ້ຂອງປະຊາຊົນ ເພື່ອຍາດເອົາຄວາມເປັນເອກະລາດແຫ່ງຊາດ, ເພື່ອຄວາມສົມບູນພູນສຸກ ແລະ ຄວາມວັດທະນະຖາວອນຂອງປະເທດຊາດ. ກອງທັບປະຊາຊົນລາວເກີດມາຈາກປະຊາຊົນ, ສູ້ຮົບເພື່ອຜົນປະໂຫຍດຂອງປະຊາຊົນ ຜູ້ອອກແຮງງານລາວບັນດາເຜົ່າ, ແມ່ນພາຫະນະອັນແຫຼມຄົມຂອງພັກ, ຂອງຊົນຊັ້ນກຳມະກອນລາວ. ດັ່ງນັ້ນ, ທາດແທ້ຂອງກອງທັບປະຊາຊົນລາວ ແມ່ນທາດແທ້ປະຕິວັດ, ມີທາດແທ້ຂອງຊົນຊັ້ນກຳມະກອນຢ່າງແທ້ຈິງ. ກອງທັບປະຊາຊົນລາວມີມູນເຊື້ອອັນສະຫງ່າອົງອາດ, ຈົງຮັກພັກດີຕໍ່ປະເທດຊາດ, ຕໍ່ປະຊາຊົນລາວບັນດາເຜົ່າ ແລະ ອຸດົມການສັງຄົມນິຍົມ, ສະແດງອອກໃນການຕໍ່ສູ້ກູ້ຊາດອັນຍືດເຍື້ອຍາວນານ ໄດ້ຢັ້ງຢືນຢ່າງຈະແຈ້ງວ່າ ກອງທັບເຮົາມີນ້ຳໃຈຕໍ່ສູ້ພິລະອາດຫານ, ກ້າແກ່ນ, ໜຽວແໜ້ນ ແລະ ມີໄຫວພິບ, ມີນ້ຳໃຈເສຍສະຫຼະອັນສູງສົ່ງເພື່ອປະເທດຊາດ, ເພື່ອປະຊາຊົນ, ມີນ້ຳໃຈດຸໝັ່ນຂະຫຍັນພຽນໃນການອອກແຮງງານ, ຝຶກແອບຮ່ຳຮຽນ, ເພີ່ມພູນຜະລິດຜົນ ແລະ ປະຢັດສັດທ່ຽງ, ມີຄວາມສາມັກຄີອັນແໜ້ນແຟ້ນກັບປະຊາຊົນລາວບັນດາເຜົ່າ, ສາມັກຄີກັບກອງທັບປະຊາຊົນປະເທດສັງຄົມນິຍົມອ້າຍນ້ອງ ແລະ ບັນດາປະເທດເພື່ອນມິດທີ່ກ້າວໜ້າໃນໂລກ. ກອງທັບເຮົາເວລາໃດກໍຮັກສາໄດ້ມູນເຊື້ອອັນດີງາມ, ມີປະຊາທິປະໄຕ ແລະ ມີລະບຽບວິໄນທີ່ເຂັ້ມງວດ. ນັບແຕ່ມື້ກໍ່ຕັ້ງຂຶ້ນມາ, ຊຶ່ງມີກຳລັງບໍ່ພໍເທົ່າໃດຄົນ, ປະກອບອາວຸດແບບປະຖົມປະຖານ, ແຕ່ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກ, ກອງທັບເຮົານັບມື້ໄດ້ຮັບການປັບປຸງກໍ່ສ້າງໃຫ້ເຕີບໃຫຍ່ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບຢ່າງບໍ່ຢຸດຢັ້ງ, ມີຄວາມອົງອາດກ້າແກ່ນ, ບໍ່ຫວັ່ນໄຫວຄອນແຄນຕໍ່ຄວາມຫຍຸ້ງຍາກ ແລະ ອຸປະສັກຕ່າງໆ. ຍິ່ງສູ້ຮົບກໍຍິ່ງເຕີບໃຫຍ່ເຂັ້ມແຂງ, ຊຶ່ງໄດ້ຜ່ານພຶດຕິກຳແຫ່ງການຕໍ່ສູ້ກູ້ຊາດອັນຍືດເຍື້ອຍາວນານ, ໄດ້ເກີດໃຫ້ມີຫຼາຍນັກຮົບທີ່ດີເດັ່ນ, ນັກຮົບແຂ່ງຂັນ, ວີລະຊົນແຫ່ງຊາດ, ທັງກຳລັງຫຼວງ, ກຳລັງທ້ອງຖິ່ນ, ທັງກຳລັງເພດຍິງ ແລະ ເພດຊາຍຫຼາຍສະຫາຍ. ສິ່ງເຫຼົ່ານັ້ນໄດ້ຢັ້ງຢືນເຖິງມູນເຊື້ອອັນສະຫງ່າງາມຂອງກອງທັບ ແລະ ກຳລັງປະກອບອາວຸດຂອງປະຊາຊົນລາວເຮົາຕະຫຼອດມາ. ກອງສິລະປາກອນກອງທັບປະຊາຊົນລາວ ໄດ້ກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວ ຕິດພັນແໜ້ນກັບຂະບວນວິວັດແຫ່ງການຕໍ່ສູ້ກູ້ຊາດຂອງກອງທັບປົດປ່ອຍປະຊາຊົນລາວໃນເມື່ອກ່ອນ, ກໍຄືກອງທັບປະຊາຊົນລາວໃນປັດຈຸບັນ. ໂດຍຜ່ານຂະບວນການແປວໄຟປະຕິວັດອັນລະອິດລະອ້ຽວ, ຍືດເຍື້ອຍາວນານ, ດຸເດືອດຂ້ຽວຂາດຕ້ານການຮຸກຮານຂອງພວກຈັກກະພັດຕ່າງດ້າວ ແລະ ລູກແລ່ງຕີນມືພວກໄຂສາດຂອງພວກມັນ, ຊຶ່ງມີພາລະບົດບາດໜ້າທີ່ເປັນສິລະປະການສະແດງ, ສ່ອງແສງໃຫ້ເຫັນເຖິງການຊີ້ນຳນຳພາອັນສະຫຼາດສ່ອງໃສຂອງພັກ, ສູ້ຮົບມີໄຊທີ່ອົງອາດກ້າແກ່ນ, ມີໄຫວພິບຄ່ອງແຄ້ວຂອງກອງທັບ ແລະ ຮີດຄອງປະເພນີອັນດີງາມຂອງຊາດ, ເປັນພາຫະນະອັນແຫຼມຄົມຂອງພັກ ເພື່ອດຳເນີນການປຸກລະດົມໂຄສະນາໃຫ້ທຸກກຳລັງ, ທຸກລະລົບ ແລະ ປະຊາຊົນລາວບັນດາເຜົ່າເຂົ້າຮ່ວມການຕໍ່ສູ້ຍາດເອົາໄຊຊະນະ, ປະກາດເອກະລາດສ້າງຕັ້ງລະບອບສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນ ໃນວັນທີ 2 ທັນວາ 1975 ຢ່າງສົມບູນ. ຊຶ່ງກອງສິລະປາກອນກອງທັບພວກເຮົາກໍໄດ້ສ້າງຕັ້ງຂຶ້ນໃນວັນທີ 20 ມັງກອນ 1969. ມາເຖິງປີນີ້ກໍພໍດີມີອາຍຸໄດ້ 54 ປີພໍດີ. ຕະຫຼອດໄລຍະຜ່ານມາ, ກອງສິລະປາກອນກອງທັບພວກເຮົາກໍໄດ້ຮັບການປັບປຸງກໍ່ສ້າງໃຫ້ເຕີບໃຫຍ່ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບກ້າວຂຶ້ນຢ່າງບໍ່ຢຸດຢັ້ງ. ສະເພາະວຽກງານການເມືອງແນວຄິດເນາະ, ພາຍຫຼັງທີ່ໄດ້ຮັບການຊີ້ນຳຈາກການຈັດຕັ້ງຂັ້ນເທິງ ກໍຄືກົມວິຊາສະເພາະທີ່ກ່ຽວຂ້ອງ, ສະນັ້ນພວກເຮົາກໍໄດ້ຄົ້ນຄວ້າເຊື່ອມຊຶມຢູ່ໃນຄະນະພັກຄະນະບັນຊາ ເພື່ອມີຄວາມເປັນເອກະພາບໃນການຊີ້ນຳນຳພາ, ຈັດຕັ້ງກະກຽມ, ຮັບໃຊ້ການສະແດງ ເພື່ອສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 74 ປີຫັ້ນ. ບັນຫາທີໜຶ່ງ ກໍຖືວ່າພວກເຮົາໄດ້ແຈ້ງໃຫ້ບັນດາພະແນກການວິຊາການເນາະ ເຂົ້າຮ່ວມປະຊຸມ ເພື່ອໄດ້ຊີ້ນຳນຳພາ ແລ້ວກະສຶກສາອົບຮົມການເມືອງແນວຄິດ ໃຫ້ພະນັກງານນັກຮົບ ຫຼືວ່າພະນັກງານວິຊາການນັກສະແດງທີ່ສັງກັດຢູ່ແຕ່ລະພະແນກການຫັ້ນ ໃຫ້ຮັບຮູ້ເຂົ້າໃຈຕໍ່ເນື້ອໃນຄວາມໝາຍຄວາມສຳຄັນເນາະ ໃນການສະແດງຮັບໃຊ້ໃນບັດນີ້ຫັ້ນ. ບັນຫາທີສອງກໍແມ່ນກະກຽມໃນການຝຶກແອບຝຶກຊ້ອມບັນດາລາຍການ ຕ້ອງໃຫ້ລະອຽດ ຊັດເຈນ ມີຄວາມພ້ອມ ແລະ ໃຫ້ມັນສວຍສົດງົດງາມ ເພື່ອສະແດງຮັບໃຊ້. ຊັ້ນບັນດາສະຫາຍ ນັກວິຊາການ, ນັກສະແດງກໍໄດ້ຮີບຮ້ອນໃນການກະກຽມ ແລະ ການຝຶກແອບຝຶກຊ້ອມເປັນປະຈຳ ທຸກມື້ທຸກວັນຫັ້ນແຫຼະ ເຮົາເຮັດເປັນປະຈຳ. ນອກນັ້ນ ໃນຄະນະພວກເຮົາກໍໄດ້ລົງໃກ້ຊິດຕິດແທດກວດກາເບິ່ງການຝຶກແອບຝຶກຊ້ອມຂອງແຕ່ລະພາກສ່ວນນັ້ນ ແລ້ວກໍມີຄວາມເຂັ້ມງວດໃນການເກັບກຳດ້ານຈຳນວນພົນ. ການໄປມາລາພັກໃນຊ່ວງນີ້ຖືວ່າຢຸດຫັ້ນແຫຼະ ບໍ່ໄດ້ອະນຸຍາດໃຫ້ລາພັກ ຫຼືວ່າໄປເຄື່ອນໄຫວວຽກງານທາງນອກເນາະ ຖືວ່າໄດ້ສຸມຈິດສຸມໃຈ ມີຄວາມຮັບຜິດຊອບສູງຕໍ່ການຊີ້ນຳ ຫຼືວ່າຕໍ່ໜ້າທີ່ການເມືອງຂອງກົມກອງເນາະ ໃນບັ້ນການຮັບໃຊ້ ສະແດງຮັບໃຊ້ ສະເຫຼີມສະຫຼອງວັນສ້າງຕັ້ງກອງທັບໃນຄັ້ງນີ້ຫັ້ນ ໃຫ້ມັນບັນລຸຜົນສຳເລັດຢ່າງຈົບງາມເນາະ. ນອກນັ້ນ ພວກເຮົາກໍໄດ້ກະກຽມຊີ້ນຳໃຫ້ແຕ່ລະພາກສ່ວນ ໂດຍກວດກາວັດຖຸຕ່າງໆ ຮັບໃຊ້ໃນການສະແດງໃຫ້ມີຄວາມພ້ອມ ເຈົ້າ ເນາະ ນັບແຕ່ເຄື່ອງສຽງ ໄຟແສງສີ ຫຼືວ່າເຄື່ອງນຸ່ງຕ່າງໆ ໃຫ້ປະກອບໃຫ້ມັນຖືກຕາມລະບຽບການ ຖືກຕາມລາຍການ ຮັບປະກັນເຮັດໃຫ້ຂະບວນການຄັ້ງນີ້ ຫຼືວ່າການຮັບໃຊ້ໃນຄັ້ງນີ້ ໃຫ້ມັນມີຄວາມພ້ອມ 100 ສ່ວນຮ້ອຍ. ຈັ່ງຊັ້ນນີ້ພວກເຮົາກໍໄດ້ກະກຽມຄືຊັ້ນ. ນອກຈາກການເຄື່ອນໄຫວໂຕນີ້ແລ້ວ ພວກເຮົາກໍໄດ້ຊຸກຍູ້ໃຫ້ບັນດາອົງການຈັດຕັ້ງມະຫາຊົນ ເຄື່ອນໄຫວປຸກລະດົມ ຊີ້ນຳນຳພາ ແລະ ທັງເຮັດຂະບວນການຊຸກຍູ້ຕາມທິດຊີ້ນຳຂອງຂັ້ນເທິງ ກໍທັງເຮັດຂະບວນການຢູ່ໃນກົມກອງໃຫ້ມັນຟົດຟື້ນແຂງແຮງເນາະ ຕິດພັນກັບການປະຕິບັດໜ້າທີ່ການເມືອງ ປິ່ນອ້ອມຕາມສີ່ໜ້າທີ່ໃຫຍ່ 26 ແຜນງານຂອງຄະນະພັກກະຊວງປ້ອງກັນປະເທດວາງອອກນັ້ນແຫຼະ. ແຕ່ວ່າ ເຈົ້າ ສຳຄັນສຸດແລ້ວແມ່ນພວກເຮົາຮັບປະກັນໃຫ້ກົມກອງນີ້ມີຄວາມສະຫງົບ ມີຄວາມປອດໄພຮອບດ້ານເນາະ ຈະບໍ່ມີພວກການຫຍໍ້ທໍ້ຫຍັງເກີດຂຶ້ນ. ໂຕນີ້ເປັນບັນຫາສຳຄັນ ຈະແມ່ນທາງດ້ານເອົາໃຈໃສ່ວຽກງານປະຈຳການ, ທາງດ້ານເກັບກຳຈຳນວນພົນ ແລ້ວຕິດຕາມຄົນເຂົ້າຄົນອອກ ແລ້ວກະພາຫະນະຕ່າງໆ ພວກເຮົາຕ້ອງເຮັດເປັນປະຈຳ ແລ້ວກະ ເຈົ້າ ມີການກວດກາຢ່າງເຂັ້ມງວດເນາະ. ທ້າຍນີ້ ເນື່ອງໃນໂອກາດປີໃໝ່ 2023 ແລະ ເປັນໂອກາດຄຳນັບຊົມເຊີຍວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 74 ປີ ໃນວັນທີ 20 ມັງກອນ 2023 ທີ່ຈະມາເຖິງນີ້, ຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນອັນໃຫຍ່ຫຼວງ ແລະ ຂໍອວຍພອນໄຊອັນປະເສີດ ມາຍັງການນຳພັກລັດ, ການນຳກະຊວງປ້ອງກັນປະເທດ, ກົມໃຫຍ່ການເມືອງກອງທັບ, ຄະນະພັກ, ຄະນະບັນຊາ, ພະນັກງານນັກຮົບທຸກທົ່ວໜ້າໃນກອງທັບ, ເຊິ່ງຍາມໃດກໍໄດ້ເອົາໃຈໃສ່ໃກ້ຊິດຕິດແທດ, ຊີ້ນຳນຳພາ, ສຶກສາ, ບົ່ມສອນ, ບຳລຸງກໍ່ສ້າງ, ຊຸກຍູ້ຊ່ວຍເຫຼືອກົມກອງພວກຂ້າພະເຈົ້າ ຕະຫຼອດໄລຍະຜ່ານມາ. ຂໍໃຫ້ບັນດາທ່ານ, ບັນດາສະຫາຍທັງໝົດເຫຼົ່ານັ້ນ ຈົ່ງມີສຸຂະພາບແຂງແຮງ ແລະ ມີຜົນສຳເລັດໃນໜ້າທີ່ມີກຽດທີ່ສູງສົ່ງຂອງພວກທ່ານ, ສືບຕໍ່ຊີ້ນຳນຳພາກອງທັບ ແລະ ປະຊາຊົນລາວບັນດາເຜົ່າ ປົກປັກຮັກສາ, ສ້າງສາພັດທະນາປະເທດຊາດໃຫ້ໝັ້ນຄົງ, ຈະເລີນຮຸ່ງເຮືອງ ແລະ ກໍ່ສ້າງກອງທັບໃຫ້ເປັນກອງທັບປະຕິວັດ, ມີແບບແຜນ ແລະ ທັນສະໄໝກ້າວຂຶ້ນຢ່າງບໍ່ຢຸດຢັ້ງ. ຈົບກັນໄປແລ້ວນັ້ນກໍແມ່ນບົດສຳພາດພິເສດຈາກຫົວໜ້າການທະຫານ ແລະ ຫົວໜ້າການເມືອງກອງສິລະປາກອນກອງທັບ ທີ່ທາງລາຍການນຳມາໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ແລະ ກ່ອນຈາກກັນໄປໃນມື້ນີ້ ຜູ້ດຳເນີນລາຍການຝາກເຖິງທ່ານຜູ້ຊົມທຸກໆທ່ານ ໃຫ້ຮັກສາສຸຂະພາບຂອງຕົນເອງ, ເພາະວ່າໃນໄລຍະນີ້ອາກາດເລີ່ມໜາວ, ຕ້ອງໄດ້ສ້າງຄວາມອົບອຸ່ນໃຫ້ແກ່ຮ່າງກາຍ, ກິນອາຫານໃຫ້ຄົບຫ້າໝູ່ ແລະ ໝັ່ນອອກກຳລັງກາຍຢູ່ສະເໝີ ເພື່ອສ້າງພູມຄຸ້ມກັນໃຫ້ແກ່ຮ່າງກາຍ. ແລະ ເນື່ອງໃນໂອກາດວັນສ້າງຕັ້ງກອງທັບຄົບຮອບ 74 ປີ ແລະ ວັນສ້າງຕັ້ງກອງສິລະປາກອນກອງທັບຄົບຮອບ 54 ປີ, ຜູ້ດຳເນີນລາຍການຂໍອວຍພອນໄຊມາຍັງການນຳພັກລັດ, ຄະນະນຳກະຊວງປ້ອງກັນປະເທດ, ພະນັກງານນັກຮົບທຸກທົ່ວໜ້າ ຈົ່ງມີສຸຂະພາບແຂງແຮງ ແລະ ປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ. ມາຮອດນີ້ເວລາຂອງທາງລາຍການມ່ວນຊື່ນກັບເພື່ອນນັກຮົບກໍໄດ້ໝົດເວລາລົງພຽງເທົ່ານີ້. ບັນດາທ່ານສາມາດຕິດຕາມຮັບຊົມໄດ້ໃນມື້ໜ້າ. ສຳລັບມື້ນີ້ ສະບາຍດີ. ນັບວັນເຕີບໃຫຍ່ເຂັ້ມແຂງ ພາຍໃຕ້ຮົ່ມທຸງສີແດງ ຍິ່ງຕໍ່ສູ້ຍິ່ງໄດ້ຮັບໄຊ ສາມມັງກອນວັນນີ້ຍິ່ງງາມວິໄລ ສາມມັງກອນຄວາມນັບວັນເຮືອງໃສ ຍືນຍົງໄປກູ້ດິນຟ້າເມືອງລາວ.